ໄປ ມາແຕ່ໄຮ່ບໍ່ເຈົ້ານະ? ໂອ້ ມາແຕ່ໄຮ່ແຕ່ສວນເນາະ. ແລະໄອ້ຫວງຈູນ ໂດຍ ແຕ່ວ່າເຈົ້າຖາມລູກມື້ວານນີ້ວ່າລູກນັ້ນບໍ່ຢາກຂາຍຊັ້ນບໍ່? ອໍ ຢ້ານຜູ້ນີ້ວ່າຢາກຂາຍ ຜູ້ນີ້ເອົາຂາຍມັນ ຜູ້ໃດຍັງບໍ່ທັນໄດ້ເມຍ ຜູ້ນີ້ຫັ້ນ ບອກກ່ອນນະ ຕາມເຈົ້າ ຕາມເຈົ້າ ແຕ່ວ່າໃຫ້ມັນພັງນຳ ຂາຍແລ້ວກໍຊຸມເຮົາກໍຊິສົມທົບເງິນ ທາງຜູ້ໃຫຍ່ເພິ່ນຊ່ອຍ ເພາະວ່າຢາກຊ່ອຍທາງລູກຫຼານນີ້ ກໍລູກຫຼານເຈົ້ານະ ເຈົ້າກໍຕ່າງຊ່ອຍກັນນຳຫັ້ນນະ. ພີ່ນ້ອງເນາະ ຕັດພາບເປີດກ້ອງມາກະກັບເລົາໂຄມ ຫຼືວ່າເລົາໄຟສາຍນີ້ແຫຼະພີ່ນ້ອງເນາະ ຄ່ຳມືດຕື່ນຕານີ້ເດີພີ່ນ້ອງເດີເນາະ. ຕອນນີ້ກະ 6 ໂມງປາຍ ຖືວ່າຊິເຂົ້າ 6 ໂມງເຄິ່ງແລ້ວເນາະພີ່ນ້ອງເນາະ. ພໍດີວ່າຄລິບນີ້ກະທາງບໍ່ຊຽງເນາະ ກໍຢາກໃຫ້ທາງພີ່ນ້ອງ FC ເຮົາ ແລ້ວກໍທາງຜູ້ຫຼັກຜູ້ໃຫຍ່ໄດ້ຮັບໄດ້ຮູ້ ສຳລັບທາງທີ່ດິນແປງທີ່ວ່າທາງເຂົາເຈົ້າວ່າຊິແບ່ງຂາຍໃຫ້ນີ້ແຫຼະພີ່ນ້ອງເນາະ ແຕ່ວ່າຍັງບໍ່ທັນໄດ້ຈະແຈ້ງວ່າຊິຂາຍໃຫ້ຫຼືວ່າບໍ່ຂາຍ ກໍເລີຍວ່າຈະມາຖາມທາງພໍ່ຕູ້ລາວມື້ວານນີ້ແຫຼະພີ່ນ້ອງເນາະ ແລ້ວກໍພ່ວງໄປກັບທາງລູກໆລາວເນາະ ວ່າເພິ່ນຊິຂາຍໃຫ້ບໍ່ ແລ້ວກໍລາຄາເທົ່າໃດພີ່ນ້ອງເອີຍເນາະ. ເພາະວ່າຫຼາຍຄົນຫຼາຍພີ່ນ້ອງ FC ກໍວ່າຢາກໃຫ້ທາງບໍ່ຊຽງນີ້ມາຖາມໂດຍຕົງເລີຍວ່າຊັ້ນເນາະ. ເອົາ ຕາມນັ້ນກໍໄດ້ພີ່ນ້ອງເນາະ ຈັດໄປເລີຍ ຄ່ຳມືດນີ້ກໍຢ່າວ່າຢ່າຕິກັນເດີພີ່ນ້ອງເດີເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ມື້ນີ້ກໍເອົານີ້ແຫຼະພີ່ນ້ອງ ຈົບແລ້ວວຽກຕົວນີ້ແລ້ວ ເຮົາຈັ່ງຫາກິນເຂົ້າກິນນ້ຳ ເຂົ້າຖ້ຳເຂົ້າຮູພຸ້ນແຫຼະບາດນີ້ພີ່ນ້ອງເນາະ. ລົດກໍຈອດຢູ່ຮິມທາງ ທາງຢາງ ທາງໃຫຍ່ນີ້ແຫຼະພີ່ນ້ອງເນາະ. ທີ່ດິນທີ່ຢູ່ຊຽງເລໂຄມເຊັ່ນນີ້ກໍ ໄຟສາຍນີ້ກໍແມ່ນທາງນີ້ແຫຼະພີ່ນ້ອງ ດິນຜືນນີ້ແຫຼະເນາະ. ຖ້າວ່າໄດ້ຈຸດນີ້ກໍ ໂອ້ຍ ຄົງຊິຄັກພີ່ນ້ອງເນາະ ຄົງຊິງາມ ແຕ່ວ່າລາຄານີ້ບໍ່ຮູ້ ແລ້ວກໍຢູ່ອີກກັບວ່າເພິ່ນຊິຂາຍໃຫ້ຫຼືບໍ່ໄດ໋ບາດນີ້ເນາະ. ເອົາ ກະລຸ້ນຊົມຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ຖ້າວ່າເພິ່ນບໍ່ຂາຍ ຫຼືວ່າລາຄາສູງ ເຮົາກໍຈັ່ງວ່າຫາເບິ່ງທີ່ໃໝ່ອີກບາດນີ້ພີ່ນ້ອງເນາະ. ພູດຄຸຍກັບທາງທີມງານ ແລ້ວກະມັນມີຢູ່ທີ່ໜຶ່ງເນາະ ທີ່ພີ່ນ້ອງໃຫ້ທາງໝູ່ຊຽງ ຫຼືວ່າທາງທີມງານໄປຖາມຈຸດທີ່ດິນນີ້ ທີ່ດິນຂອງທາງນ້ອງໃດ ທີ່ຜູ້ໃຫຍ່ຊື້ໃຫ້ ແລ້ວນ້ອງໄຫຼຂາຍໃຫ້ທາງບ່າວນ້ອຍນະພີ່ນ້ອງ ທີ່ລາວເປັນສັກລົມບ້າໝູຫັ້ນແຫຼະພີ່ນ້ອງເນາະ. ທີ່ດິນຕິດກັບເຮືອນນ້ອງແຊນະພີ່ນ້ອງ ເຮືອນສາວແຊ ທີ່ດິນຜືນນັ້ນແຫຼະເນາະ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເອົາ ດຽວເຮົາໄປເອີ້ນທາງຈຽງ ແລ້ວກໍທາງພໍ່ຕູ້ລາວກ່ອນພີ່ນ້ອງ ມາພູດມາຄຸຍເອົາລົມ ຖາມເບິ່ງນຳກັນໃຫ້ຈະແຈ້ງເລີຍເນາະພີ່ນ້ອງ. ຖ້າເພິ່ນຂາຍກໍຖາມລາຄານຳກັນເລີຍ ຖ້າວ່າບໍ່ຂາຍຈັ່ງໃດກໍໃຫ້ຮັບຮູ້ນຳກັນນະພີ່ນ້ອງເນາະ. ເອົາ ເອົາລະພີ່ນ້ອງເອີຍເນາະ ດຽວລໍເນາະ ດຽວບໍ່ຊຽງໄປຕາມທາງອາຈຽງກ່ອນເນາະ. ເອົາ ກັບມາຢູ່ນີ້ແຫຼະພີ່ນ້ອງ. ເອົາ ອາຈຽງເນາະ ສະບາຍດີ. ໂດຍ ເອົາ ມື້ນີ້ຢາກຄ່ຳມືດແດ່ຈັກໜ້ອຍໄດ໋ມື້ນີ້ເນາະ ເພາະວ່າທີມງານມານຳກັນຫຼາຍຄົນ ອາດຈະລໍຄິວແດ່ເນາະ. ໂດຍ ແລ້ວກະນີ້ແຫຼະ ບໍ່ຊຽງນັດກໍຄືວ່າຢາກໃຫ້ຮູ້ເລື່ອງລາວ ຈະແຈ້ງເລື່ອງທີ່ດິນ ວ່າທາງພໍ່ລຸງນີ້ລາວວ່າຊິຂາຍໃຫ້ບໍ່ ຫຼືວ່າບໍ່ຂາຍ ເຮົາໄປພູດຄຸຍນຳກັນເນາະ. ໄປ ໃສພໍ່ລຸງມາແລ້ວບໍ່? ໂອ້ ໄປ ຍ່າງໄປເບິ່ງ. ອ້າວ ພໍ່ຕູ້ ສະບາຍດີເດີ. ສະບາຍດີ. ໂດຍໆ ຍາວ ຢາກແສບຕານິດຈັກໜ້ອຍ. ໄປເບິ່ງ. ກຳລັງກິນເຂົ້າບໍ່? ກິນໄປ. ໄປຫັ້ນແຫຼະ. ໄປ ມາແຕ່ໄຮ່ບໍ່ເຈົ້ານະ? ມາແຕ່ ໂອ້ ມາແຕ່ໄຮ່ແຕ່ສວນເນາະ. ແລະໄອ້ຫວງຈູນ ໂດຍ ໃຊ່ ອ່ະ ແລະຫວງຈູນເອົາມາ ເອົາເພັດຈູນເອົາ ເອົາເພັດຈູນເອົາຢູ່. ໃຊ່ ຍັງບໍ່ເມືອ. ລາວໄປຫຍັງນະ? ໄປ ເລື່ອຍໄມ້. ໄປເລື່ອຍໄມ້ບໍ່? ນັ່ງນີ້ກ່ອນຊະ ພໍ່ຕູ້ ນັ່ງລົງນີ້ກ່ອນ ກັບມາຈຽງ ນັ່ງນີ້ກ່ອນ ເຮົາຖາມກ່ອນ ນັ່ງນີ້ກ່ອນ ຕຽງບໍ່ນີ້ນະ? ໂດຍ. ໂອ້ ຫຍັບເຂົ້າມາໃກ້ໆກັນພີ້ກໍໄດ້ລະ ນັ້ນນະ ມຸມກ້ອງມັນນະ ໂອເຄ ເອົາ ຢາກແສບຕາແດ່ຈັກໜ້ອຍເດີ ພໍ່ຕູ້ເດີ. ໂດຍ. ເປັນຈັ່ງໃດທີ່ດິນເຮົາ ເພາະເຮົາຕ້ອງມາຖາມເອງເດີ ແລ້ວບັດນີ້ຊິຂາຍໃຫ້ທາງລູກຫຼານຢູ່ບໍ່ ຫຼືວ່າບໍ່ຂາຍຫັ້ນນະ? ຂາຍແຫຼະ ປັນໃຫ້ລູກໃຫ້ຫຼານ. ຕົກລົງ ລູກພໍ່ກໍຕົກລົງແລ້ວ ແຕ່ຍັງມັນບໍ່ໄດ້ມາ ມັນມາ ມັນກໍໄດ້ຍິນ ໃຫ້ມັນຟັງນຳ ຈະຕົກລົງ ຕົກລົງແລ້ວໃຫ້ ແຕ່ທາງພໍ່ນັ້ນຄືຢາກຂາຍໃຫ້ທາງຫຼານແນ່ນອນເນາະ ທາງອາຈຽງແນ່ນອນ. ແນ່ນອນ. ໂອ້ ແຕ່ວ່າບັດນີ້ມາຕິດຂັດກັບທາງລູກຊາຍເຈົ້າຊັ້ນບໍ່? ເອີ. ອໍ ອັນນີ້ບໍ່ ເຮືອນລາວຫຼັງນີ້ບໍ່? ອັນນີ້ແຫຼະ. ໂອ້ ເນາະ ມີແຕ່ແປ້ນໄມ້ແປ້ນຕອກແທ້ນີ້ເນາະ. ເອີ ອັນ ລາວໄປໃສກໍອາຈຽງ? ໄປເລື່ອຍໄມ້. ໄປເລື່ອຍໄມ້. ໂດຍ. ບໍ່ໄດ້ເມືອບໍ່? ໄມ້ ເມືອ. ຍັງເນາະ. ໂດຍ. ຍັງບໍ່ທັນມາຢູ່. ໂດຍ. ອັນລາວວ່າ ລາວເວົ້າວ່າແນວໃດສະກ່ອນໜ້ານະ ພໍ່ຕູ້ ລູກຊາຍເຈົ້າ ລາວວ່າລາວບໍ່ຢາກຂາຍຊັ້ນບໍ່? ລາວວ່າຂາຍ ລາວວ່າ ເຂົາໂທບອກແລ້ວມັນ ຖາມມັນໄດ້ ເອົາຂາຍ ຂາຍໃຫ້ນ້ອງ. ອໍ ສະຫຼຸບແລ້ວນີ້ ອັນ ຊິຂາຍຢູ່ແມ່ນບໍ່? ບໍ່ ອາຈຽງຖາມລາວຢູ່ເບິ່ງຢູ່ເຈົ້ານະ. ນະ ກໍລືລະ ມືປາຍມື້ໄງ ຫ່ວງແຕ່ເຈ. ບໍ່ ຫ່ວງເຈີ ຄືປາຍມື້ໄງ ແນວນະ. ອັນກະເບຍເພັດ ມາເພັດໄປເຈີ ເພັດເກະກະປາຍມື້ຈະຍ່ວງ ອັນປາຍຄັນອະບໍ່ຕ່າງ ຕ່າງບົນຕົງຄູຄືອີ ກະເບຍຫ່ວງນະ ກະແຍງລະແມ່ນບໍ່? ແຍງລະເຈີ ແຍງກໍຕ້ອງເປັນບັນຫານີ້ ແຍງ ອັນນີ້ເຈີ ເຈີ ກິນ ເບຍຫ່ວງຈູກຣາວ ກິນສະຫົງນະ. ເອີ ເມື່ອເຈ ເມື່ອລະອອນເຈລຶກິ ອັນກໍ ຈະເອັນ ເນາະ ເຕືອຈະແລະ ແລະ ຈະເນາະ ໝໍປະ. ເອີ ກີ ຄັນໄປ ເບຍເລໄລກີ ເບຍຫ່ວງກີ ແຍງເຈີ ພັດລະເຈີ. ຕິອະບາຍ ລາວວ່າຖາມລູກລາວກ່ອນ. ອໍ ລູກລາວຍັງບໍ່ເມືອ. ຄືຍັງ ຄືຕອນນີ້ນະ ຍັງອະນຸມັດທາງລູກຕອນນີ້ເນາະ. ໂດຍ. ເອີ ແຕ່ວ່າເຈົ້າຖາມລູກມື້ວານນີ້ວ່າລູກນັ້ນບໍ່ຢາກຂາຍຊັ້ນບໍ່? ອໍ ຢ້ານຜູ້ນີ້ວ່າຢາກຂາຍເພິ່ນຜູ້ນີ້ ເອົາຂາຍມັນຜູ້ໃດຍັງບໍ່ທັນໄດ້ເມຍ ຜູ້ນີ້ຫັ້ນ ບອກກ່ອນນະ ຕາມເຈົ້າ ຕາມເຈົ້າ ແຕ່ວ່າໃຫ້ມັນຟັງນຳ. ອໍ ໃຫ້ຜູ້ນີ້ໄປ ອັນວ່າລູກຊາຍເຈົ້າ ອັນຜູ້ທີ່ວ່າຢູ່ເຮືອນຫຼັງນີ້ນັ້ນ ລາວນັ້ນເປັນພໍ່ຮ້າງຊັ້ນບໍ່? ພໍ່ຮ້າງ. ບາດນີ້ອັນ ລາວຍັງບໍ່ທັນໄດ້ມີເອົາເມຍດຽວນີ້ເນາະ. ຍັງ. ໂອ້ ບາດນີ້ລາວກະຊິຍອມວ່າຊິຂາຍໃຫ້ຢູ່ບໍ່ຜູ້ນີ້ກະ? ຕົກລົງຜູ້ນີ້ ຜູ້ນີ້ຕົກລົງວ່າຊິຂາຍຢູ່ເນາະ. ບາດນີ້ອັນທາງພໍ່ຕູ້ນັ້ນຢາກໃຫ້ຮັບ ທາງລູກຊາຍຜູ້ຢູ່ເຮືອນຫຼັງນີ້ນະ ຢາກໃຫ້ຮັບຮູ້ນຳ. ຍັງບໍ່ເມືອຢູ່ເນາະ ຢູ່ໃສນີ້ເນາະ ໄປໄກແລ້ວບໍ່ ໄປເດີນໄມ້ນະ? ປຣາວປຣາວເລີຍຕົວະ. ປະນາຊິທະລຸໄອ້ນະ ມາຍປະຕະເມືອງຊ່າງກະປາຍ ອອງຄືຈະກະອຽນມາຈະຕ່າງເຈາະໄລ່ຊ່າງ ຕະເມືອງລະນະ ກະເຈື່ອກຳເນຍໄອ້ຫົວ ເນຍເດົາແມ່ລຶກ ເດົາ ຫຳບໍ່ໃຫ້ກະປາຍ ໃຫ້ຕາຕາງຊິເດົາຈະອຽນເນຍເຕາະ ກະເຊື່ອຕົກລົງເລີຍ ມາໃນຈະເນຍເຕາະ ໃນກະອອນໃນເດົາແຍງກະເນຍ ຕົກລົງເລີຍ ໂອ້ ລົງໄປລົງລູກໄກ່ເອົາກັນ ວ່ານີ້ກະຢາກໃຫ້ລູກຫຼານເຈົ້າເອງຫັ້ນແຫຼະ ຊຸມເຮົາກະຊ່ອຍ ທາງຜູ້ໃຫຍ່ເພິ່ນດີໂຕນສົງສານ ຕາງຄັນວ່າເຈົ້າຊິຂາຍ ແລ້ວກະຊຸມເຮົາກະຊິສົມທົບເງິນ ທາງຜູ້ໃຫຍ່ເພິ່ນຊ່ອຍ ເພາະວ່າຢາກຊ່ອຍທາງລູກຫຼານນີ້ ກະລູກຫຼານເຈົ້ານັ້ນ ເຈົ້າກະຕ່າງຊ່ອຍກັນນຳຫັ້ນນະ. ຄືເຮົາເວົ້າເມື່ອວານນີ້ແຫຼະວ່າ ເຂົາເຈົ້າຢູ່ນີ້ກະວ່າລູກຫຼານເນາະ ສຳໄດ້ຫາມີ ເຂົາເຈົ້າກໍຊິບໍ່ດື່ມດອກ ແຕ່ວ່າທາງພໍ່ຕູ້ນີ້ ຄິດວ່າຊິຂາຍນີ້ລາຄາເທົ່າໃດ ສະເພາະເຈົ້າຄິດກັນໄວ້ນະ ພໍຮູ້ລາຄາຢູ່ບໍ່ທີ່ດິນ? ຕອນໄປຢູ່ເຕະປາຍລາຄາເຈີລະ ມາກະແລຫ່ວງແຍງວ່າ ເລີຍໄລ່ ລານເທົ່າໃດເຂົາຢູ່ເວົ້າຢ່າງນັ້ນນະ ໃຫ້ເຂົາຄົບ ເ າສອງຄົນສາມຄົນ ເຂົາພົບກັນ ຈະຟັງລາຄາເທົ່າໃດເທົ່າໃດ ໃຫ້ເຂົາເວົ້າ. ຂ້ອຍປະຕູນີ້ມັນບໍ່ສົນຫຍັງເລື່ອງນີ້ ຄັນໃຫ້ລູກໃຫ້ຫຼານ ຂ້ອຍໃຫ້ໂລດ. ເລື່ອງເງິນເລື່ອງຄຳນີ້ກໍບໍ່ສົນນຳລູກນຳຫຼານລະ ກໍເລື່ອງຂອງເຂົາ. ອໍ ອັນນີ້ລາວເວົ້າກ່ຽວກັບເນື້ອຫາແບບໃດກ່ອນລະ? ແບບກ່ຽວກັບລູກ. ຂຶ້ນຢູ່ກັບລູກລາວອີກຄົນໜຶ່ງຊັ້ນບໍ່? ຂຶ້ນກັບລູກ. ອໍ ທາງພໍ່ຕູ້ນີ້ເວົ້າເລື່ອງເງິນເລື່ອງຫຍັງກໍແລ້ວບໍ່ປານໃດດອກເນາະ. ໂດຍ ນ້ອຍກໍບໍ່ວ່າຫຍັງ ຫຼາຍກໍບໍ່ວ່າຫຍັງ. ນ້ອຍກໍບໍ່ເວົ້າ ຫຼາຍກໍບໍ່ເວົ້າ ປະຕູນີ້. ລູກຫຼານຫັ້ນເທົ່າໃດເຂົາຢາກເວົ້າ ຢາກຮັກເຂົາເວົ້າ. ແຕ່ວ່າກໍຢາກໃຫ້ທາງຜູ້ລູກທີ່ຜູ້ດູແລເຈົ້າຫັ້ນແຫຼະເນາະ ໃຫ້ເພິ່ນຮັບຮູ້ ໃຫ້ເພິ່ນໃຫ້ຕັດສິນໃຈວ່າເພິ່ນຊິຂາຍເທົ່າໃດເນາະ. ແມ່ນ. ຈັ່ງເປັນທີ່ຮູ້ຈັກກັນ ແລ້ວກໍຈັ່ງຈະແຈ້ງເນາະພໍ່ເນາະ. ເບິ່ງນຳກັນ. ອັນທາງພໍ່ຕູ້ນະມີລູກນຳກັນຈັກຄົນເກາະ? ສອງ. ຢູ່ນຳກັນສອງຄົນບໍ່ດຽວນີ້ນະ? ບໍ່ ຢູ່ນຳກັນຜູ້ໜຶ່ງ ຢູ່ຫາກນີ້ຜູ້ໜຶ່ງ. ອໍ ຄັນຊິວ່າ ກົກຕົວນີ້ ຕົວນີ້ມັນຜູ້ປະເມຍເພິ່ນພາຫ່າງໃຫ້. ໂດຍ. ມີສອງຄົນ ໂຕມີຫຼາຍ. ອັນຄັນຊິວ່າກະ ຄັນຊິເວົ້າຊິວ່າກະມີແຕ່ສອງຄົນເນາະ. ເອີ ສອງຄົນ ທີ່ວ່າ ສາມມັນທັງຫຼານ ຫຼານນະລູກຜູ້ນີ້. ແຕ່ບໍ່ອັນນັ້ນດອກຫຼານ. ຖ້າວ່າຮັບ ຖ້າວ່າອັນທາງຮັບຮູ້ທັງສອງຄົນນີ້ກໍແມ່ນວ່າກໍສຸດເທົ່ານີ້ແລ້ວເນາະ. ສຸດເຂົາ ໂອ້ ໃຄຢູ່ ບໍ່ຫຼາຍຄົນເນາະ ອາຈຽງເນາະ. ໂດຍ. ມີສອງຄົນໜຶ່ງ ແຕ່ວ່າຜູ້ລູກຊາຍເຈົ້າ ຜູ້ທີ່ລາວຢູ່ເຮືອນນີ້ນັ້ນ ລາວອະນຸມັດແລ້ວ ລາວວ່າໃຫ້ຂາຍເນາະ. ຂາຍ ຫຼານລູກຄົນນີ້ກໍວ່າໃຫ້ຂາຍ. ຂາຍກໍຂາຍໃຫ້ແບ່ງລູກຫຼານຫັ້ນແຫຼ້ວເນາະ. ແບ່ງລູກຫຼານມາ ບໍ່ໄດ້ຂາຍທາງໃຜທາງອື່ນ. ແຕ່ເທົ່າໃດເທົ່າໃດເຂົາຢາກໄດ້ ຂ້ອຍຍັງບໍ່ທັນຮູ້ ອັນນັ້ນຍັງຖາມເຂົາໃຫ້ຊັດເຈນ. ແມ່ນຫັ້ນແຫຼະ ຕ້ອງຖາມທາງອັນນີ້ອີກເທື່ອໜຶ່ງ. ແທນໃຜຈະຢູ່ເຮືອນນະ ບໍ່ໄດ້ມີໃຜບໍ່ຢູ່ໃນຫັ້ນນະ? ຢູ່ເຮືອນບໍ່ມີໃຜ ມີແຕ່ລູກໃພ້. ລູກໃພ້ ເມຍລາວຫັ້ນບໍ່? ອໍ ນີ້ໄດ້ສະ ລາວຍັງບໍ່ມາຢູ່ເນາະ. ໂດຍ. ໂອ້ ໄມ້ອັນນີ້ບໍ່ ລາວໄປຜ່າຕັດນະ? ໄມ້ຕົວນີ້ແຫຼະ. ເອີ ລາວເອົາມາເຮັດຫຍັງອັນນີ້ນະ? ເຮັດຜ້າແອ້ມອັນນີ້. ຜ້າແອ້ມເຮືອນນີ້ບໍ່? ໂອ້ ໂອ້ ນີ້ບໍ່? ໄມ້ຫຍັງອັນນີ້ ອາຈຽງ? ຈັກໄມ້ຫຍັງ. ໄມ້ຫຍັງ ໄມ້ເຮມ. ແມ່ນໄມ້ອະລາງບໍ່? ບໍ່ແມ່ນ ໄມ້ກະລາວຊ້າງ ໄມ້ຫຍັງ ກະລາວຊ້າງ. ໂອ້ ກະລາວຊ້າງມັນຢາກເບົາເດ້ເນາະ. ໂອ້ ລາວຊິພານີ້ມາແອ້ມເຮືອນນີ້ບໍ່? ອັນພໍ່ຕູ້ນະນອນຢູ່ຫຼັງໃດຊະເຈົ້ານະ? ຂ້ອຍນອນຢູ່ນີ້ ຫຼັງໃຫຍ່ໆນີ້ບໍ່? ເອີ ຢູ່ກັບລູກສອງຄົນເນາະ. ບໍ່ ລູກຜູ້ໜຶ່ງ ຫຼານຜູ້ໜຶ່ງ. ຢູ່ນຳກັນສາມຄົນ. ເອີ ສາມທັງຫຼານ ລູກກໍສອງ ສາມທັງຫຼານ. ອໍ ແຕ່ຂ້ອຍ ພໍ່ຕູ້ນີ້ ສອງສາມມື້ ມື້ໜຶ່ງໄປນອນ ນອນເຮືອນນີ້. ໄປນອນຢູ່ປ່າພຸ້ນ ນອນຢູ່ສວນພຸ້ນ. ອໍ ເຈົ້ານະນອນຢູ່ປ່າຢູ່ສວນ. ເອີ ອ້າວເນາະ ວ່າຊິລໍ ວ່າຊິຕ້ອງມາຖາມເລີຍຫັ້ນແຫຼະນີ້ ບັດບໍ່ແມ່ນລາວນອນຢູ່ປ່າເລີຍບໍ່ຈັກ ອັນນີ້ກໍເນາະ. ບໍ່ໄດ້ນອນ ບໍ່ມາຢູ່. ກໍຫາເລື່ອງໃນຊອດໄປສະໄລຈຸອິດລະເຈົ້າ. ບໍ່ໄດ້ມີເບີໂທລາວບໍ່? ບໍ່ມີ. ບໍ່ມີ. ໂທລະສັບບໍ່ໄດ້ມີບໍ່? ອັນນັ້ນກໍອາຈຽງໂທຫາລາວ. ຈະມີບໍ່ໂທລະສັບອາຈຽງເຈົ້າ? ບໍ່ມີ. ຮະ? ບໍ່ມີ. ເຈົ້າຕ້ອງໃຫ້ກັນຕົວະ. ບໍ່ໄດ້ມີໂທລະສັບໃຊ້ບໍ່ເຈົ້າກະ? ໂດຍ. ເອີ ເອົາທັງຜົວທັງເມຍລາວບໍ່ໄດ້ມີບໍ່? ໂດຍ. ອ້າວ ຕິດຕໍ່ແນວໃດສະບາດນີ້? ເອົາໃນລະ ເອົານັ້ນ ອະໄລຊ່ອງເດ້ກິ. ເອົາຫວັງສູເດ້. ເອົາ ດຽວລອງຄຸຍເບິ່ງນຳກັນອີກຈັກໜ້ອຍເນາະ ຕັ້ງແຕ່ລໍຍ່າງມາ ແຕ່ວ່ານັ້ນກໍວ່າກັນເນາະ. ລົດຈັກໄປຊະນີ້? ລົດຈັກ. ລົດຈັກລາວບໍ່? ໂອ້ ໂອ້ ຍາກນະ ມີແຕ່ຄົນໄຂ້ຄົນປ່ວຍແທ້ນີ້ບໍ່? ໂທດເດີ ໂທດເດີ ມີແຕ່ບາດແຜອັນນີ້ເນາະ. ໝົດບ້ານ ໝົດບ້ານ. ໂອ້ ໄຂ້ລົງໝົດບ້ານເລີຍນີ້ເນາະ. ໂດຍ. ໂອ້ ອັນຕະລາຍເດ້ນີ້ເນາະ ຄັນວ່າໃຜເຊົາແລ້ວກໍແມ່ນຫາຍເນາະ. ໂດຍ. ເບິ່ງພີ່ນ້ອງເອີຍ ໂທດເດີ ເດີ ເບິ່ງແດ່ ບາດແຜເຕັມຢູ່ ປາດໂທ້. ເຈົ້າວ່າອັນເມຍລາວມີເບີໂທຢູ່ບໍ່ຈັກລະ? ບໍ່ມີ. ບໍ່ມີ. ບໍ່ໄດ້ມີບໍ່? ໂດຍ. ອັນທີ່ດິນໝ່ອງເຮົາຢືນຢູ່ນີ້ກໍແມ່ນຂອງເຈົ້າເບິດເລີຍບໍ່ ປະຕູນີ້ນະ? ຂອງຂ້ອຍ ຂອງອັນທາງປະຕູນີ້ ທາງຕາໜ້ານີ້ສຸດເລີຍນີ້ບໍ່? ສຸດໄປຕາໜ້ານີ້ເລີຍເນາະ. ໂອເຄ ນີ້ກໍປຸກເຮືອນໄດ້ເດ້ແຖວນີ້ກໍເນາະ. ໂດຍ. ແຕ່ວ່າກໍຄືເວົ້າແຫຼະ ມັນຫຼັກໄຟຟ້າບໍ່ນີ້ນະ? ແມ່ນ. ໂອ້ ຫຼັກໄຟຟ້າພີ່ນ້ອງເນາະ. ຄັນຫຼັກໄຟຟ້ານີ້ມັນຂວມນີ້ ຄັນເຄິ່ງໄປພຸ້ນມັນຢາກເປັນ ຄັນເວົ້າກໍທາງລັດຫັ້ນແຫຼະ. ມີແຕ່ຈາກຫຼັກໄຟຟ້າຂຶ້ນມາພີ້ ເປັນດິນເຮົາໂດຍຕົງ. ກໍກະນີ້ຄັນໄດ້ຕັ້ງເຮືອນກໍຕັດເອົາ. ຄັນຕັ້ງເຮືອນກໍຕັ້ງຢູ່ແຖວນີ້ແຫຼະເນາະ ແຖວນັ້ນກໍໄວ້ເປັນທາງອອກທາງເຂົ້າດີກວ່າ ເພື່ອອະນາຄົດເພິ່ນເຮັດທາງ ເພິ່ນຊິໄດ້ຮື້ມ້າງເດ້ ມັນເປັນທາງລັດ. ຂອງທາງອາຈຽງນີ້ກໍຄືກັນແຫຼະ ທີ່ເຮົາເລາະເບິ່ງມື້ວານນີ້ກໍຊິໄດ້ຢູ່ປະມານ ປຸກໄດ້ແຕ່ເຮືອນ ແຕ່ວ່າທາງໜ້ານີ້ກໍຍາວໄປເລີຍຢູ່ ແຕ່ອີກເຄິ່ງໜຶ່ງກໍເປັນຂອງທາງລັດຫັ້ນນະ ມັນເປັນທາງກວມເພິ່ນໝາຍໄວ້ຢູ່. ເຮືອນຕົວນີ້ລະພໍມ້າງ. ບັດນີ້ ອັນນີ້ເຈົ້າຊິມ້າງເຮັດໃໝ່ບໍ່ປະຕູບັດນີ້ນະ? ມ້າງແລ້ວ ເຮັດ ຍັງບໍ່ທັນແລ້ວ ແມ່ຕູ້ຈອດໄປກ່ອນ ປະເລີຍ. ບໍ່ ຈັກປີແລ້ວນີ້ເຮືອນເຈົ້າຫຼັງນີ້ນະປະຕູ? 4-5 ປີນີ້ແຫຼະ. ອັນສ້າງປຸກຂຶ້ນນັ້ນໃດ໋. ເອົ້າ ມັນຄືເກົ່າໄວແທ້ 4-5 ປີ. 5 ປີ. ຮະ ແມ່ນບໍ່? 5 ປີ. ບໍ່ ອາຈຽງຖາມລາວເບິ່ງ. ຮະ ດູໜຸ່ມ ເນາະ ມັນເຮືອນຄືເກົ່າ ມັນຄືເປັນຮອບເປັນທີ່ປະມານ 10 ຫຼືວ່າ 20 ປີພຸ້ນບໍ່ຈັກປະຕູ. ປີ 2006. ປີ 2006 ເຈົ້າສ້າງນະ? ໂອ້ ມັນກໍຫຼາຍປີແລ້ວພອນ ດຽວນີ້ມັນປີ 2025 ແລ້ວເພາະມັນເຂົ້າ 30 ປີເດ້. 2006. ອໍ ປີນີ້ເຈົ້າປຸກນະປີ 2006. ສັງກະສີກໍໝົດແລ້ວ ຍັງແຕ່ມີຫຍັງກິນ. ຫານວ່າມັນເກືອບ 30 ປີແລ້ວເນາະ. ຄັນຊິເວົ້າກະເຮືອນກົກເຮືອນເຄົ້າບໍ່ພໍ່ນີ້ນະ ເຈົ້າຢູ່ນີ້ ຕອນໄດ້ລູກໄດ້ເມຍກໍຢູ່ນີ້ບໍ່? ໂອ້ ບໍ່ຍັງ ໂອ້ຍ ໄດ້ລູກເມຍໄດ້ເຮືອນແຕ່ເກົ່າອັນນີ້. ພໍໄດ້ລູກໃພ້ມາແລ້ວນີ້ຈັ່ງຕົກເຮືອນອັນນີ້. ເອົາ ນີ້ມາຕິດກັບເຮືອນຜູ້ນີ້ ດິນເທົ່ານັ້ນແຫຼະ ໃຫ້ຜູ້ນີ້ຢາກມ້າງເຮືອນຕົວນີ້ ຍ້າຍອີກ ຍ້າຍມາພີ້ອີກ. ຄັນມ້າງຕົວນີ້ແລ້ວກໍຫຍັບມາພີ້ອີກບໍ່? ເອີ ຫຍັບມາພີ້ອີກ. ອໍ ໃຫ້ມີເດີ່ນດອນນີ້ ໃຫ້ມີເດີ່ນ ໃຫ້ມັນຕິດໆພີ້ອີກ. ໂດຍ ເນາະ ເຮັດແນວໃດຊະ ຍັງບໍ່ມາຢູ່ອັນນີ້ເນາະ. ມີແຕ່ວ່າເອົາຈັ່ງຊີ້ກໍໄດ້ ດຽວບໍ່ຊຽງຈະຝາກໄວ້ເດີປະຕູເດີ ໃຫ້ເຈົ້ານັ້ນຖາມທາງລູກເຈົ້າໃຫ້ 100% ເດີ ຖາມ 100% ວ່ານີ້ຊິຂາຍແທ້ບໍ່ ແລ້ວກໍພ້ອມແຈ້ງລາຄາມານຳເດີປະຕູເດີ. ພ້ອມແຈ້ງລາຄາມານຳ ຂາຍກໍຂາຍໃຫ້ລູກຫຼານໂຕເອງເນາະ ບໍ່ຕ້ອງເວົ້າວ່າແພງ ຖ້າວ່າແພງຫຼາຍຊຸມເຮົາກໍສູ້ບໍ່ໄຫວ. ເອົາແບບພໍຟັງຫັ້ນແຫຼະເນາະ ຕ່າງຊ່ອຍກັນ ແລ້ວເຈົ້າແຈ້ງບອກທາງອາຈຽງແຕ່ເຊົ້າກໍໄດ້ເດີ. ດຽວມື້ເຊົ້າເຮົາຊິໄປເອົາຄຳຕອບນຳອາຈຽງອີກເທື່ອໜຶ່ງເນາະ. ເພາະວ່າມື້ນີ້ມັນຄ່ຳມັນມືດແລ້ວ ເພາະວ່າຈັກລາວຊິມາຫຼືບໍ່ມາກໍບໍ່ຮູ້ເນາະ. ເພາະວ່າມັນກໍບໍ່ມີຊັບແດ່ ໄປຊະເນາະ ຕາມນັ້ນແຫຼະເນາະ. ໂດຍ. ໄປ ອັນ ພໍ່ຕູ້ຊິເມືອເຮືອນທາງອາຈຽງພຸ້ນອີກບໍ່? ເອີ ເມືອພຸ້ນ. ໄປຊະ ເຮົາຊະຍ່າງເມືອ ເຮົາຊິຍັງໂຄມໃຫ້. ໂອ້ຍເນາະ ພີ່ນ້ອງເອີຍ ເອົາ ກໍຢາກໃຫ້ລຸ້ນຈະແຈ້ງນຳກັນຫັ້ນແຫຼະພີ່ນ້ອງ ເລື່ອງທີ່ດິນພື້ນນີ້ເນາະ ເພາະວ່າພີ່ນ້ອງ FC ຢາກໃຫ້ຢູ່ນີ້ ທີ່ດິນກໍຖືວ່າໂອເຄຢູ່ ແຕ່ວ່າເຮົາຢາກໃຫ້ຮັບຮູ້ນຳກັນຫັ້ນແຫຼະເນາະ. ຄ່ຳມືດກໍຢ່າມັນ ເຮັດແນວໃດ. ເອົາຕາມນັ້ນເດີ ອາຈຽງເດີ. ໂດຍ. ມີແຕ່ມື້ອື່ນດຽວບໍ່ຊຽງຊິມາເອົາຄຳຕອບອີກເນາະ. ໂດຍ. ເອົາ ສະບາຍດີທັງພີ່ນ້ອງກ່ອນ. ໂດຍ ສະບາຍດີ. ໂດຍ ໂດຍ ໂດຍ. ເອົາ ໂອເຄ ເອົາ ພີ່ນ້ອງ ໄປ ບັດນີ້ຫາກິນເຂົ້າກິນນ້ຳເນາະ. ອັນນັ້ນມີໄດ້ຫຍັງຈະກິນເຂົ້າລະ? ໄດ້ປີ້ງໄກ່. ປີ້ງໄກ່ບໍ່? ໂດຍ. ປີ້ງໄກ່ທາງບໍ່ຈັນອັນນັ້ນມາໃຫ້ບໍ່? ໂດຍ. ໂອ້ ໂອເຄເລີຍຊະເນາະ. ໄປສາລາ ໄປ ລະວັງລົດເດີ. ເອົາ ໂອເຄເດີພີ່ນ້ອງເດີເນາະ ກະຕາມນັ້ນແຫຼະບັດນີ້ພີ່ນ້ອງເອີຍ. ເທົ່າກັບທີ່ດິນຜືນນີ້ກໍຍັງບໍ່ເດັດບໍ່ຂາດເນາະ ດຽວລຸ້ນຊົມນຳກັນມື້ອື່ນເນາະ ວ່າຊິຈັ່ງໃດ ດຽວໄດ້ຄຳຕອບແຈ້ງພີ່ແຈ້ງນ້ອງນຳກັນເບິດສູ່ຄູ່ສູ່ຄົນເນາະ. ຄລິບນີ້ລາພີ່ລານ້ອງໄປກ່ອນ ຫາກິນເຂົ້າກ່ອນ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ. ແບັດກໍເບິດແລ້ວພີ່ນ້ອງເອີຍ.